ທ່ານມາໄດ້ເຂົ້າຮ່ວມງານມະຫະກຳກິລານັກຮຽນໜຶ່ງທ່ານ ສາມາດຍ່າງໄດ້ 1 ທ່ານ ແລະ 1 ຫຼຽນທອງ. ເອົາແຖວດຽວເອົານະ ສີ່ຄົນເຮົານີ້ນະ. ຍິນດີຕ້ອນຮັບຄະນະນຳຜູ້ຝຶກ ແລະ ນັກກິລາແຂວງໄຊຍະບູລີ ນຳໂດຍທ່ານ ອິນທີ ຈັນປະເສີດເດີ ວ່າການຫົວໜ້າພະແນກສຶກສາທິການ ແລະ ກິລາແຂວງ ຖືທຸງໂດຍນາງ ຈັນສີລາ ວົງວິຈິດ ນັກກິລາບາງສົງໃນຮົ່ມດີເດັ່ນຂອງແຂວງ. ພະແນກສຶກສາທິການ ແລະ ກິລາແຂວງໄຊຍະບູລີ ສົ່ງຄະນະນຳ ຄູຝຶກ ແລະ ນັກກິລາເຂົ້າຮ່ວມ 150 ທ່ານ ຍິງ 35 ທ່ານ. ຄັ້ງນີ້ໄດ້ເຂົ້າຮ່ວມແຂ່ງຂັນເຈັດປະເພດກິລາຄື ບານເຕະ, ບານສົ່ງ, ໝາກແລ້ ເປຕັງ, ໜ້າເກັກ, ແລ່ນລານ ແລະ ດອກປີກໄກ່. ຜ່ານມາໄດ້ເຂົ້າຮ່ວມງານມະຫະກຳກິລານັກຮຽນຫົກຄັ້ງ, ສາມາດຍາດໄດ້ 10 ຫຼຽນຄຳ, 20 ຫຼຽນເງິນ ແລະ 22 ຫຼຽນທອງ. ຍິນດີຕ້ອນຮັບຄະນະນຳ ຄູຝຶກ ແລະ ນັກກິລາຈາກແຂວງຊຽງຂວາງ ນຳໂດຍທ່ານ ທອງຜິວ ສີປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍນາງ ກິລາວອນ ພີລະວົງ ຄູຝຶກກິລາເທຄວັນໂດດີເດັ່ນຂອງແຂວງ, ເຈົ້າຂອງຫ້າຫຼຽນຄຳກິລາມະຫາໄລອາຊຽນ 2012 ງານມະຫະກຳກິລາມະຫາວິທະຍາໄລ ປິງປອງ, ເທຄວັນໂດ ແລະ ໜ້າເກັກ. ຜ່ານມາໄດ້ເຂົ້າຮ່ວມງານມະຫະກຳກິລານັກຮຽນຫົກຄັ້ງ, ສາມາດຍາດໄດ້ 30 ຫຼຽນຄຳ, 20 ຫຼຽນເງິນ ແລະ 35 ຫຼຽນທອງ. ຍິນດີຕ້ອນຮັບຄະນະນຳ ຄູຝຶກ ແລະ ນັກກິລານະຄອນຫຼວງວຽງຈັນ ນຳໂດຍທ່ານນາງ ລີປາເອຍ ລີບົວຟ້າວ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຖືທຸງໂດຍນາງ ເພັດສະໝອນ ເວທີຕາ ນັກກິລາບານເຕະຍິງດີເດັ່ນຂອງນະຄອນຫຼວງວຽງຈັນ, ເຈົ້າຂອງໜຶ່ງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ສົ່ງຄະນະນຳ ຄູຝຶກ ແລະ ນັກກິລາເຂົ້າຮ່ວມ 390 ທ່ານ, ຍິງ 115 ທ່ານ. ຄັ້ງນີ້ໄດ້ເຂົ້າຮ່ວມແຂ່ງຂັນຄົບ 12 ປະເພດກິລາ. ຜ່ານມາໄດ້ເຂົ້າຮ່ວມງານມະຫະກຳກິລານັກຮຽນຫົກຄັ້ງ, ສາມາດໄດ້ 125 ຫຼຽນຄຳ. ຂາສັ້ນໜ້ອຍໜ້ອຍ. ຍິນດີຕ້ອນຮັບຄະນະນຳ ຄູຝຶກ ແລະ ນັກກິລາແຂວງບໍ່ແກ້ວ ນຳໂດຍທ່ານ ສົມຊາຍ ສີສະຫວັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ໂດຍທ່ານ ໄມຍາ ພຸດທຳມະວົງ ນັກກິລາເທຄວັນໂດດີເດັ່ນຂອງແຂວງ, ເຈົ້າຂອງສອງຫຼຽນຄຳ ຊິງຂັນທ່ານເຈົ້າຄອງນະຄອນຫຼວງຄັ້ງທີ 6 ຍິງ 48 ທ່ານ. ຄັ້ງນີ້ໄດ້ເຂົ້າຮ່ວມແຂ່ງຂັນເກົ້າປະເພດກິລາຄື ບານເຕະ, ແລ່ນລານ, ໝາກແລ້ ດອກປີກໄກ່, ເທຄວັນໂດ, ໜ້າເກັກ, ເປຕັງ, ຕະກໍ້ ແລະ ບານສົ່ງ. ນຳໂດຍທ່ານ ບຸນຈັນ ໄໝຕວງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ່ານ ສຸກເດດ ພົມມະວົງ ນັກກິລາບານສົ່ງຫາດຊາຍດີເດັ່ນຂອງແຂວງ. ພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ ສົ່ງຄະນະນຳ ຄູຝຶກ ແລະ ນັກກິລາເຂົ້າຮ່ວມ 22 ທ່ານ, ຍິງສີ່ທ່ານ. ຄັ້ງນີ້ໄດ້ເຂົ້າຮ່ວມແຂ່ງຂັນສາມປະເພດກິລາຄື ແລ່ນລານ ສາມາດຍາດ ຄວັນໂດດີເດັ່ນຂອງແຂວງ, ເຈົ້າຂອງສີ່ຫຼຽນຄຳ ຊິງຂັນທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ປີ 2024, ຊິງຂັນປະທານສະຫະພັນກິລາມວຍເທຄວັນໂດແຫ່ງຊາດລາວ ປີ 2024 ແຫ່ງລາວ ບາເຕະ, ກາຕໍ້, ເປຕັງ, ເທຄວັນໂດ, ໜ້າເກັກ, ດອກປີກໄກ່ ແລະ ໝາກແລ້. ຜ່ານມາໄດ້ເຂົ້າຮ່ວມງານມະຫະກຳກິລານັກຮຽນຫົກຄັ້ງ, ສາມາດຍາດໄດ້ 11 ຫຼຽນຄຳ, 19 ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງອັດຕະປື.